ວັນນີ້ບ່າວໂກຈະໃຫ້ບ່າວອະນົງເດີພີ່ນ້ອງເດີ ແຕ່ບອກເລີຍວ່າຫອມສົດໆ ຕອນນີ້ອັນແມ່ປ້າລາວຢູ່ໃນ ລາວບໍ່ຮູ້ ລັກໄປແຈກເລີຍ ອຸຕູຕູຕູ ເຫຼືອແຕ່ຫຼານຢູ່ນີ້ພີ່ນ້ອງເອີຍ ອັນ 3 ໂລ ມາເບິ່ງໃກ້ໆນີ້ ສີ ສົມມຸດວ່າ 3 ໂລນີ້ມັນຖືກເທົ່າໃດ? ໂລ 50 ເອີ ກະ 150,000 150,000 ໂອ້ຍ ຢ່າບອກເດີ ຢ່າປາກເດີ ເດີໆ ເອົາໃສ່ຖົງກໍໄດ້ນະເຮີ້ຍ ໂທ້ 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 ອັນປ້າເຫັນຄລິບນີ້ຂໍໂທດນຳເດີ ໂອ້ ໂທ້ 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 ນີ້ໆ ໝາກຂຽບ ໂດຍ ຂອບໃຈຫຼາຍ ບໍ່ແມ່ນໝາກມີ້ເດີ ໝາກຂຽບ ຄືແລ້ວເນາະ ສຸກແລ້ວບໍ່? ສຸກແລ້ວ ເອີຍ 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 ຊິເອົາກ້ອງໃຫ້ອີກ ເອົ້າ ຍ້າຍຊະ ເອີ ມັນຊະນີນີ້ແຫຼະ ນີ້ ທຳມະດາ ນີ້ໆໆໆ ມາ ກິນໄດ້ບໍ່? ນີ້ເດີ ເບິ່ງເດີ ນີ້ໆ ກິນໄດ້ຢູ່ບໍ່ເຮົາ? ກິນເຂົ້າກັບເຂົ້າເປະໂລດນີ້ ບໍ່ມີໃຜເລີຍບັດນີ້ 25 ດຽວນີ້ກໍບໍ່ມີໃຜ 26 ນີ້ບໍ່ມີໃຜບໍ່ນີ້? ບໍ່ມີ ອ້າວ ປະນັ້ນບໍ່? ປະນັ້ນ ເຂົາບໍ່ລັກບໍ່? ເຂົາກໍລັກເລີຍ ຮະ ເລື່ອງລັກເຂົາກໍລັກຄືກັນ ເຮົາປຶກສາທາງລຸງແລ້ວວ່າ ເອີ ມື້ນີ້ຊິເອົາທະຫານມາຢູ່ນຳຫັ້ນນະ ມາເຝົ້ານຳ ຄືຕົວເອງ ເພາະວ່າເຂົາເຫັນເດ້ 4 ໂມງແລງຂ້ອຍເມືອແລ້ວ ຂ້ອຍເມືອແຕ່ສວນ ແລ້ວກະມື້ນັ້ນຂ້ອຍກໍເອົາຄົນອື່ນມາຂັບວິບາກເມືອ ເຂົາກໍເຫັນ ໂອ້ ເມືອແລ້ວ ເມືອແລ້ວ ທີ່ຈິງບໍ່ແມ່ນເຮົາ ເອີ ບໍ່ແມ່ນຂ້ອຍ ຂ້ອຍຢູ່ຫັ້ນ ໂອ້ຍ ຂ້ອຍກໍຢູ່ໃນເຮືອນຫັ້ນແຫຼະ ຢູ່ໃນເຮືອນ ເຫັນຢູ່ດອກ ຄົນມາລັກອັນໝາກທຸລຽນມາເກັບກ່ອນຕອນແລງເຫັນ ເອີ ໃຈມາຢູ່ກັບໂຕ ຫ້ວຍ ໝໍກໍແລ່ນນຳບັດນີ້ ຫ້ວຍ ຕົວເອງກໍແກວ່ງມາແລ້ວເວີຍ ຕອນນີ້ຫາສຳຫຼວດ ບໍ່ຖືກ ຖືກເລີຍ ໂອ້ ຖືກໂຕຄາມັນນີ້ ບຶບ ເອີ ຖືກໂຕຄາມັນນີ້ ແກວ່ງໄປປຶບ ໝໍກໍຮ້ອງຕາຍເລີຍ ເອີຍ ເອີຍ ແລ່ນລອດຮົ້ວ ເອີ ຕົວເອງກໍບອກ ມາ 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 ແກວ່ງປຶບ ຖອດມີດອອກມາເລີຍນະ ເອີ ແລ້ວໃຫ້ມັນສູ້ອັນ ຢູ່ຫັ້ນເລີຍ ໃຜຊິເປັນຫຍັງເປັນຢູ່ຫັ້ນແຫຼະ. ຈາກນັ້ນມີແຕ່ວ່າເອີ້ນເຈົ້າໜ້າທີ່ດຳເນີນຄະດີ ເອົາເພິ່ນໄປ ເອົາຜົວເພິ່ນໄປຫັ້ນນະ ໃໝເພິ່ນເທົ່າໃດ 5 ລ້ານບໍ່? 5 ລ້ານ ເອີ ຢູ່ປະມານທິດໜຶ່ງ ບໍ່ຄຸກຫວາ? ເອີ ເຮົາກໍບໍ່ຈັກ. ໂທ້ ພີ່ນ້ອງເອີຍເນາະ ເປີດພາບມາເດີພີ່ນ້ອງເດີ ມື້ນີ້ບ່າວໂກກໍຢູ່ກາເຟສົດແທ້ແຕ່ງຄືເກົ່າເນາະພີ່ນ້ອງເນາະ ຫຼືວ່າຢູ່ຮ້ານແມ່ປ້າຂອງບ່າວໂກເນາະພີ່ນ້ອງເນາະ. ມື້ນີ້ກໍເບິ່ງຝົນຕົກພີ່ນ້ອງເອີຍ ຫາກໍມາແຕ່ບ້ານເມື່ອກີ້ນີ້ພີ່ນ້ອງເອີຍເນາະ. ມາແຕ່ບ້ານ ທາງບ້ານບ່າວໂກຝົນຕົກແຮງພີ່ນ້ອງເອີຍ. ໃນກ້ອງອາດຊິເຫັນບໍ່ເນາະ ແຕ່ໃນຕົວຈິງນີ້ມືດຄຶ້ມພີ່ນ້ອງເອີຍເນາະ. ເອົາ ກ່ອນອື່ນໝົດກະກາບທັກທາຍສະບາຍດີເດີພໍ່ແມ່ພີ່ນ້ອງເນາະ ບໍ່ວ່າຊິຢູ່ພາຍໃນ ຫຼືວ່າຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໂກຊົນນະບົດ ສປປ ລາວ ເດີພີ່ນ້ອງເດີ. ມາພີ່ນ້ອງເນາະ ມື້ນີ້ກະບ່າວໂກຊິແຈກໝາກທຸລຽນໃຫ້ FC ຫຼືວ່າອັນເອີ້ນວ່າທີມງານເນາະພີ່ນ້ອງເນາະ. ມື້ນີ້ກໍຊິແຈກທຸລຽນໃຫ້ທີມງານເນາະພີ່ນ້ອງເນາະ ກໍຄືອັນພີ່ຊາຍເນາະ ຫຼືວ່າບ່າວອະນຸງນັ້ນເອງເນາະພີ່ນ້ອງເນາະ. ມາ ມາເບິ່ງ ມາ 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 ຕາມມາ ຕາມມາ. ໂອ້ຍ ລົດເຮົາປຽກເລີຍເຮີ້ຍ. ຈູງລົດເຂົ້າມາບໍ່ເນາະ. ມື້ນີ້ປ້າລາວ ຫຼືວ່າລຸງລາວ ເອົາມາແຕ່ສວນໃໝ່ໆເລີຍພີ່ນ້ອງເອີຍ ສົດໆຮ້ອນໆເລີຍເນາະພີ່ນ້ອງເນາະ. ເອີ ໃຊ້ລະມີດຂ້ອຍຊິ ນີ້ ມີດ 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 ອັນພວກນີ້ປາດ ປາດກໍບໍ່ເສັດເຮີ້ຍ. ໃຊ້ອັນຊຸມືເດ້ບໍ່? ໂອ້ໂຫ ອັນເມື່ອກີ້ນີ້ລຸງລາວມາແຕ່ສວນນະພີ່ນ້ອງນະ ເພິ່ນເອົາມາໃໝ່ໆເລີຍນີ້. ນີ້ ວັນນີ້ບ່າວໂກຈະໃຫ້ບ່າວອະນຸງເດີພີ່ນ້ອງເດີ. ແຕ່ບອກເລີຍວ່າຫອມສົດໆ ນີ້ນະ ໄດ້ການພີ່ນ້ອງເອີຍ. ໄປ ໃຫ້ນ້ອງ ໄປໃຫ້ອັນ ມື້ນີ້ຊິເອົາທຸລຽນໄປໃຫ້ພໍ່ນ້ອງເອວາເນາະ ພີ່ນ້ອງເນາະ ຫຼືວ່າໃຫ້ນ້ອງເອວາ. ອຶບປຶຕຶ ບໍ່ຮູ້ວ່າເພິ່ນຢູ່ເຮືອນຢູ່ບໍ່ເດ້ ຫຼືວ່າຜູ້ໃດຢາກຊື້ກໍມາເອົາຢູ່ຮ້ານແມ່ໜູເດີ ພີ່ນ້ອງເດີ. ຕອນນີ້ອັນແມ່ປ້າລາວຢູ່ໃນ ລາວບໍ່ຮູ້ ລັກໄປແຈກເລີຍ. ອຸຕູຕູຕູ ເຫຼືອແຕ່ຫຼານຢູ່ນີ້ ພີ່ນ້ອງເອີຍ. ສ່ວນປ້າໜູຫັ້ນຂາຍ ສ່ວນບ່າວໂກນີ້ລັກ. ຂໍເດີປ້າເດີ. ເອີ ເອົາໄປໂລດ. ອັນ 3 ໂລ ມາເບິ່ງໃກ້ໆນີ້. ສີ ສົມມຸດວ່າ 3 ໂລນີ້ມັນຖືກເທົ່າໃດ? ໂລ 50. ເອີ ກະ 150,000. 150,000. ໂອ້ຍ ຢ່າບອກເດີ ຢ່າປາກເດີ. ໄປພີ່ນ້ອງ ອັນ ດຽວ ແມ່ປ້າລາວຢູ່ໃນ ບ່າວໂກນີ້ບໍ່ໄລ່ ພີ່ນ້ອງເອີຍ ລັກຢ່າງດຽວ. ເດີໆ ເອົາໃສ່ຖົງກໍໄດ້ນະເຮີ້ຍ. ໂທ້ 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 ໂທ້. ອັນປ້າເຫັນຄລິບນີ້ຂໍໂທດນຳເດີ. ໂອ້ ໂທ້ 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 ໂທ້. ເພາະວ່າຜູ້ໃດຢາກຊື້ກໍມາຊື້ໄດ້ເນາະ ພີ່ນ້ອງເນາະ ຢູ່ເມືອງທ່າແຕງ ແຂວງເຊກອງ ພີ່ນ້ອງເນາະ ຕະຫຼາດທ່າແຕງເຮົານີ້ແຫຼະ. ຈາກທ່າແຕງມາຮອດນີ້ປະມານ 1 ກິໂລ ບໍ່ໄກ ບໍ່ໄກ ພີ່ນ້ອງເນາະ. ຫຼືວ່າເສີດຫາຢູ່ໃນກູເກີນອີ່ຫຍັງກໍໄດ້ ພີ່ນ້ອງ ພິມຄຳວ່າ ຮ້ານແມ່ໜູກາເຟສົດທ່າແຕງນະ ພີ່ນ້ອງເນາະ. ຖ້າເຫັນບ່າວໂກຢູ່ນີ້ນີ້ ດຽວບ່າວໂກຊິແຖມໃຫ້ເດີ ຖ້າວ່າຊື້ນຳບ່າວໂກ ຫຼືວ່າຜູ້ໃດເນາະ ຜູ້ໃດທີ່ວ່າເລືອກທຸລຽນບໍ່ເປັນນະ ພີ່ນ້ອງເນາະ ແລ້ວໃຫ້ທາງເຈົ້າຂອງຮ້ານເພິ່ນເລືອກກໍໄດ້ເນາະ ພີ່ນ້ອງເນາະ. ຖ້າເຫັນບ່າວໂກກໍ ດຽວບ່າວໂກຊິເລືອກໃຫ້ ພີ່ນ້ອງເອີຍ. ແຕ່ຕອນນີ້ເພັນກ່ອນ ຫຼືວ່າອັນນີ້ກ່ອນ ພີ່ນ້ອງເອີຍ. ເອີ ຊື້ທຸລຽນມາຈາກຫັ້ນນະ ຊື້ທຸລຽນບໍ່? ມາເລືອກເອົາເລີຍ ເລືອກເອົາເລີຍ. ໄປ ສ່ວນເຮົາກໍກຽມເພັນກ່ອນ ຂາຍຕໍ່ເລີຍສີເດີ. ເລືອກເອົາເລີຍ ເລືອກເອົາເລີຍ. ໄປ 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 ພີ່ນ້ອງ ໃຫ້ເພັນກ່ອນ ຫຼືວ່ານີ້ກ່ອນ ດຽວລາວມາ. ວ້າວ ໄປກ່ອນນະຈ໊ະ. ວ້າວ ແລະທ່າແຕງ. ໂອ້ ໄປ ໃຫ້ບ່າວນຸ່ງເນາະ ພີ່ນ້ອງເນາະ ເປັນຄົນທີສອງຂອງທີມງານເດີ ພີ່ນ້ອງເດີ ທີ່ໄດ້ກິນໝາກທຸລຽນນຳ ພີ່ນ້ອງເນາະ. ວ້າວ ເບິ່ງທາງຫຼັງນີ້ມືດຄຶ້ມ ພີ່ນ້ອງເອີຍ. ນີ້ ອ້າຍ ຊິຕົກໄດ໋ ໝາກທຸລຽນນີ້. ຄລິບນີ້ກໍບໍ່ທັນໄດ້ບອກເດີ ພີ່ນ້ອງເດີ ບອກໃຫ້ຫຼານວ່າ ດຽວກໍເອົາບອກປ້າເດີ ວ່າຊັ້ນ. ແຕ່ກະເລື່ອງອື່ນກະບໍ່ເປັນຫຍັງດອກພີ່ນ້ອງເນາະ ເພາະວ່າເຮົາເຄີຍກັນແລ້ວພີ່ນ້ອງເອີຍ ເຮົາເຄີຍ ເຮົາອັນແບບລຶ້ງແລ້ວນະພີ່ນ້ອງເນາະ ລຶ້ງແລ້ວ ລາວກໍບໍ່ຮ້າຍບໍ່ວ່າດອກພີ່ນ້ອງເອີຍເນາະ. ທີ່ຈິງແລ້ວລາວຢາກໃຫ້ບ່າວໂກນີ້ໄປນອນຢູ່ສວນພຸ້ນເດ້ ນອນຢູ່ສວນໄປເຝົ້າ ແລ້ວມື້ເຊົ້າກໍເກັບໃຫ້ເພິ່ນ ເກັບໃຫ້ເພິ່ນ ແລ້ວກະບັດແລ້ວເພິ່ນກໍຊິມາເອົາເນາະພີ່ນ້ອງເນາະ ວ່າມີລົດກໍເອົາເມືອກໍໄດ້ ຖ້າວ່າມັນບໍ່ຫຼາຍນັ້ນນະ. ປຶບ ນີ້ ວ້າວ ປຶບ ວ້າວ ບັນຍາກາດໂຄດດີເລີຍ. ປຶບ ປະ ໂອ້ ບໍ່ຮູ້ວ່າບ່າວນົງລາວຢູ່ເຮືອນບໍ່? 16 ເດີ ຄັນຕົກນີ້ ເອົານັ້ນນີ້ ທີ່ ແຕ່ວ່າບ່າວໂກ້ກໍບໍ່ໄດ້ທັນໄດ້ນັດບ່າວນົງເດ້ ອຸ້ຍ ຈັກລາວຢູ່ເຮືອນບໍ່ແຫຼະ ລາວບໍ່ຢູ່ເຮືອນກະໃຫ້ນ້ອງເອວາໄປເລີຍ ຫຼືວ່າໃຫ້ເມຍລາວຮັບໄປເລີຍ. ໂອ້ ຢູ່ເຮືອນບໍ່ເດ້ເນາະ ຂຶ້ນ. ໄດ້ຢູ່ຢູ່ບໍ່? ໂອ້ ຄິດວ່າບໍ່ຢູ່ ທຸລຽນມາໃຫ້ ມາ ຮອດແລ້ວພີ່ນ້ອງເອີຍ ກະແນ່ລາວຢູ່ຢູ່ ບໍ່ໄດ້ນັດໄວ້ເດ້ ຂ້ອຍກໍບໍ່ໄດ້ແຊັດຫາບ່າວນົງເລີຍ ພີ່ ສະບາຍດີນະ ສະບາຍດີເລີຍ ບໍ່ໄດ້ນັດໃດ ມາແຕ່ໃສ? ມາແຕ່ ເຮືອນ ອັນເຮືອນພຸ້ນແລ້ວ ມາແລ້ວ ນີ້ມາເອົາ ແມ່ນຫຍັງ? ຂອງຝາກ ບາ ໝາກມີ້ ເອີຍ ບໍ່ແມ່ນ ໝາກຂຽບ ນີ້ໆ ໝາກຂຽບ ໂດຍ ຂອບໃຈຫຼາຍ ບໍ່ ແມ່ນ ບໍ່ແມ່ນໝາກມີ້ເດີ ໝາກຂຽບ ຄືແລ້ວເນາະ ສຸກແລ້ວບໍ່? ສຸກແລ້ວ ຫຼວງຕາ ມາ ອີ ຂອບໃຈລູກ ມັກບໍ່? ມັກບໍ່? ນີ້ຈັບຕົວເທິງນີ້ ລະວັງມັນຕົກໃສ່ຕີນເດີ ນີ້ ຫອມ ພີ່ນ້ອງເອີຍ ເພິ່ນກຳລັງໄປເກັບບໍ່ນີ້? ກຳລັງເອົາມາໃໝ່ໆເລີຍເດ້ນີ້ ມາປຶບ ແລ້ວກະເອົາມານີ້ເລີຍ ໄປ ເຂົ້າໃນໄປ ນີ້ ມາ ຂຶ້ນມາເຮືອນ ພາກິນເບິ່ງ ມາພາແມ່ເວີຍ ນ້ອງເອວາ ເອົາ ຂ້ອຍເຫັນແລ້ວຂ້ອຍຢາກຫຍອກອັນນີ້ ພາໂລດ ນ້ອງເອວາ ນີ້ນະ ໄປເອົາເຕ້ກະຖາດ ເອີຍ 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 ຊິເອົາກ້ອງໃຫ້ອີກ ເອົ້າ ຍ້າຍຊະ ໄປເອົາມີດມາ ເອົາ ເອົາ ເອົາບໍ່? ຍັງ 8 ເດືອນແລ້ວເນາະ ເຮີ້ຍ 8 ເດືອນແລ້ວເນາະ 7 ເດືອນແລ້ວເດ້ ເຈັດບໍ່? ອຸ້ຍ 7 ເດືອນແລ້ວພີ່ນ້ອງ ນີ້ໆ 7 ເດືອນແລ້ວນີ້ ບໍ່ໄດ້ມາດົນເຕີບໄປໃດ ທຸລຽນຫຍັງເລີຍ? ໝອນທອງ ທຸລຽນ ພື້ນບ້ານ ພັນຊະນີນີ້ແຫຼະ ພື້ນບ້ານເຮົານີ້ແຫຼະ ເອົາຈານກໍໄດ້ ເອົາຖ້ວຍກໍໄດ້ ກະໂຕກຫັ້ນກໍໄດ້ ກະຖາດອັນນີ້ ຖາດກໍຍັງບໍ່ເອົາຕິໝົກ ບໍ່ເອົາຢູ່ນອກຫັ້ນ ຈິ້ມກົ້ນມັນກໍໄດ້ນະ ຈິ້ມກົ້ນມັນກໍໄດ້ ຈິ້ມກົ້ນກໍໄດ້ ຈິ້ມກົ້ນແລ້ວງະອອກ ມັນແຕກແລ້ວບໍ່? ແມ່ນ ນີ້ເອົາມີດໃຫຍ່ນັ້ນໆໆ ຖ້າກິນນັ້ນກ່ອນເລີຍ ມັນຈະຫຍອກອັນນີ້ເຮີ້ຍ ນີ້ໆໆ ຈັບກ້ອງມາເລີຍ ນ້ອງເອວານີ້ ງ່າຍເນາະ ໂຕສຸກຫັ້ນງ່າຍ ໂຕແບບວ່າໂຕແຂງໆ ແບບວ່າ ອັນ ຍັງບໍ່ທັນສຸກ ກອບນອກນຸ້ມໃນຫັ້ນ ມັນຢາກຍາກແດ່ ບໍ່? ໂອ້ ໄດ້ບໍ່? ນີ້ ນ້ອງຕາຖື ໃຫ້ຂ້ອຍກິນກະແລັມ ແມ່ນ ຫຼົ່ນເອງ ປ່ອຍມັນຫຼົ່ນເອງ ຕົວນີ້ມັນຫຼົ່ນເອງ ໃນຮອບປີໜຶ່ງພີ່ນ້ອງເອີຍ ບ່າວໂກມາໃຫ້ຄູ່ປີນະ ໂອ້ ກັນບໍ່ ເຫັນບໍ່ ຕົວມັນສຸກນີ້ງ່າຍ ວ້າວ ປີກາຍນີ້ຈົນນົກຕາ ແມ່ສະວະນີເພິ່ນນະ ແມ່ນບໍ່ ອີສັງເປັນໝອນທອງບໍ່? ບໍ່ ມັນຊະນີນີ້ແຫຼະ ນີ້ ທຳມະດາ ນີ້ໆໆ ມາເດ້ເຈົ້າເດ້ ເບິ່ງຂະໜາດ ໂອ້ ກິນໄດ້ບໍ່? ນີ້ເດີ ເບິ່ງເດີ ນີ້ໆ ກິນໄດ້ຢູ່ບໍ່ເຮົາ? ກິນເຂົ້າກັບເຂົ້າເປະໂລດນີ້ ຕົວນີ້ນີ້ ຕັບອ່ອນເພຍກິນໄດ້ຢູ່ເນາະ? ຮະ ບໍ່ຮູ້ ເລີຍ ເດີ ອັນນີ້ ເຂົາຮູ້ວ່າເຈົ້າຢາກ ເອົາ ຄົມເລີຍ ອັນ ມັນອັນນີ້ ດຶງມັນ ນີ້ ນີ້ ເບິ່ງນະ ກອບນອກນຸ້ມໃນແມ່ ມັນນຸ້ມ ຢາກໄດ້ຂະໜົມອີກ ມາແມ່ ມາກິນນີ້ ນີ້ ມາແມ່. ລາວບໍ່ກິນ. ລາວບໍ່ກິນບໍ່? ເອົານີ້ ເອົາແມ່. ນີ້ກໍຍັງຢູ່ນີ້. ຍັງບໍ່? ນີ້ ງະເອົາ. ໃສ່ແມ່ ແມ່ເດ້. ຈົ່ງແມ່ກ່ອນ. ໄປໃສລະ? ອາບນ້ຳບໍ່? ນີ້. ເອົາຕິ ສະລັດໂກ. ເອົາລະໃດ ຂ້ອຍນີ້ ກິນໜ້ອຍໜຶ່ງ ດຽວນີ້ຫັ້ນ ອັນນັ້ນແລ້ວ. ຈຸກ. ສະເອາະອອກມາແລ້ວ ໜ້ອຍໜຶ່ງກິນນັ້ນ. ກິນເຂົ້າມານະ ໂອ້ ເດ້ ຢາດີກະເພາະ ມາແຕ່ຝຣັ່ງເສດ. ບໍ່ ອັນນັ້ນ ແບບວ່າກິນໜ້ອຍໜຶ່ງຫັ້ນນະ ສະເອາະອອກມາແລ້ວ. ເຈົ້າກິນບໍ່ເປັນ. ມັນຢາກແລ້ວ. ຢາກກິນບໍ່? ກິນ. ຈະເອ ແຂວປົງແລ້ວບໍ່? ເອົາຈົນປົງແລ້ວເນາະ. ຈະບໍ່ເກາະນີ້ ນ້ຳກອກເດ້ ນີ້ຈີ່ຫຼາຍເດ້. ເອົາແມ່ ປາດເດີ. ນີ້ ນີ້ ບິລົງນີ້ ນີ້ ບິລົງ. ເດັ່ນມັນລົງເບິດປາຍມັນກໍໄດ້. ອັນນັ້ນ ແລ້ວກໍປອກເອົາ. ຄັນຕົວສຸກນີ້ງ່າຍດອກ ປອກ. ຕົວບໍ່ສຸກນີ້ກໍ ໝອນທອງ ຍາກແດ່. ຄັນຊະນີໝອນທອງກະ ຕົວນີ້ຊິແມ່ນໝອນທອງ ນີ້ ໆໆ ນີ້ບໍ່? ຕົວນີ້ນີ້. ບໍ່ເປັນດອກ. ເອົາເບິ່ງ ຈັບໂລດນະ. ເອີຍ ໃຫ້ປະທານໂກປອກເພິ່ນເລີຍ. ຢອງເລີຍລ່າງນະ ຫຼາຍ. ເພິ່ນກຳລັງເອົາມາ. ບໍ່ໄປບໍ່ມື້ອື່ນ? ຮະ? ກັນດອນ. ກັນດອນບໍ່? ເຮັດເດ. ເມືອບໍ່ມື້ນີ້? ໂອ້ ຍັງຝົນຕົກຢູ່ ບາງທີກໍບໍ່ໄດ້ເມືອດອກ. ບໍ່ເມືອກໍມືດໄປຕິ ໄປນຳກັນ. ນີ້ ຖ້າມັນສຸກມັນປອກງ່າຍດອກ. ສຸກ ສຸກຢູ່ເນາະ. ແຕ່ມັນສຸກມັນເລະເດີ ພວກນີ້ເດ້. ໝອນທອງບໍ່? ແບບນີ້ເລີຍ ແບບວ່າສຸກແຫ້ງເລີຍນະ. ຄືທາງຝັ່ງໄທເຂົາກິນແບບກອບນອກນຸ້ມໃນ ແບບນັ້ນ. ອັນນີ້ມັນຫຼົ່ນເອງເດ້. ແມ່ນ ຕົວຂອງໄທເຂົາຊື້ ເຂົາຕັດເອົາ. ໂອ້ ຕົວນີ້ແຮງເລະຄັກເລີຍ ແຕ່ວ່າຈົນນັ້ນນີ້ພຸ້ນແຫຼະ ມັນເລະ ມັນຈະຄົມ. ກິນກັບເຂົ້າເນາະ ໂອ້ ໂອ້ ຕົວນີ້ສຸກແຮງ ຈົນເລະເນາະ. ສຸກແຮງອີ່ຫຼີເນາະ. ຈົນມັນເລະ. ເອົາ ກິນ ເອົາເວີຍ. ພໍ່ບໍ່ກິນບໍ່? ບໍ່. ອ້າວ ຖືກບໍ່? ຊື້ຍັງປວດຮາກ. ໂອ້ຍ ແມ່ນຄົນບໍ່ຖືກເດ້ ຖ້າຄົນບໍ່ຖືກນີ້ ໂອ້ ປວດເປັນປວດເລີຍ ຈາກນີ້ສາມສີ່ຫຼັກເລີຍ. ກິນຫຼັກກໍບໍ່ໄດ້ ສອງບວກພໍແລ້ວ. ເອົາລອງໄປປູກເບິ່ງ ອ່ອນໃນມັນ ເປັນເຫາະ? ເກີດບໍ່? ລອງໄປປູກເບິ່ງ ໄປ ເປັນ ເປັນຢູ່ບໍ່? ເປັນ ຢູ່ສວນມືດເນາະ. ໄປປູກຢູ່ສວນຈ້ະ ຢູ່ສວນກາເຟຈ້ະ ລອງມາ ຢູ່ພູຕົວນັ້ນ ໂອ້ ຢູ່ພູຕົວນັ້ນ ຄັນມັນໝາກນີ້ຄັກ ຢູ່ພູເດ້. ເປັນຢູ່ທ່າແຕງເນາະ. ເປັນ ໃນເລື່ອງຢູ່ ທາງບ້ານເຂົາບໍ່ເປັນ. ຂອບໃຈຫຼາຍ ບ່າວໂກ ເພິ່ນເນາະ. ທາງບ້ານເຂົາບໍ່ເປັນ ທາງບ້ານ ບໍ່ເປັນບໍ່? ບໍ່ ບໍ່ ເຢັນໂພດ. ອັນມັນເຢັນໂພດ ເປັນຢູ່ ແຕ່ວ່າມັນໃຫຍ່ມາແລ້ວກະມັນບໍ່ໝາກ. ແມ່ນ ມັນມັກເຂດຮ້ອນ. ມັກເຂດຮ້ອນບໍ່? ແມ່ນ ເຂດຮ້ອນ. ດິນຢູ່ຈະລາມເປັນຢູ່. ຕອນນີ້ຍັງຢູ່ບາງເກາະ. ແມ່ນ ຈະລາມບາງເກາະ ແລ້ວກະກັນດອນເປັນ. ເປັນບໍ່? ເປັນເລີຍ. ໂອ້ ເອົາ ກັນດອນກໍຮ້ອນເດ້. ດິນຂ້ອຍເປັນເນາະ. ນັ້ນດິນລູກ. ມີຢູ່ບໍ່ກັນດອນ? ມີເນາະ. ມີດິນ ກໍຈະວ່າໄປປູກເບິ່ງ. ໂອ້ ບໍ່ໄດ້ກິນດອກ. ເປັນພັນພຸ້ນແຫຼະເບຍ. ບໍ່ເຖິງດອກ. ຄືບອກຫາ ເຮັກຕາໜຶ່ງ ເຮັກຕາໜຶ່ງໄດ້ບໍ່ພັນ? ໄດ້ເລີຍ. 2 ເມັດ 2 ເມັດ. ບໍ່ຮອດ ບໍ່ຮອດ ເຮັກຕາໜຶ່ງບໍ່ຮອດພັນຕິ. ຍັງເດ້. ເບິດແລ້ວ. ໂອ້ຍ ໄປລ້າງກ່ອນ. ເບິດແລ້ວ ເບິດແລ້ວ ມັນລີບແລ້ວ. ໂອ້ຍ ຂອບໃຈຫຼາຍ. ເນາະ ກຳລັງມາແຕ່ສວນບໍ່? ຕັດຫຍ້າ ເຮັດຫຍັງຢູ່ສວນ? ຕັດຫຍ້າ. ປະທານໂກມາໃຫ້ ໂອ້ຍ ຕົວປູກຫັ້ນບໍ່? ຂ້ອຍປູກ ປູກນີ້ເພີ່ມພະລັງ ກຳລັງມາແຕ່ເມື່ອຍ. ຍັງອີກເຄິ່ງໜຶ່ງ. ຂະໜົມ. ຢ່າໃຫ້ຕິ. ຍັງອີກເຄິ່ງໜຶ່ງ ຍັງບໍ່ທັນແລ້ວ. ມັນຕິດແດ່. ໂອ້ຍ ມັນຊໍອີ່ຫຼີຫຼໍ ມັນກິນໄດ້. ກິນໄດ້ບໍ່? ໄດ້ຕິ ນະ. ເຫັນວ່າ ຫັ້ນ ວ່າມັນຊໍອັນ ໄດ້ຢູ່ ຢ້ານເຈັບທ້ອງ ມັນເຜັດເດ້. ໂຕນັ້ນນະຊິເຜັດ ໂຕນີ້ ບໍ່ໃຫ້ກິນໄດ້ໂຕນີ້. ນີ້ບໍ່ໄດ້ດອກ. ເອີ ບໍ່ຮູ້ໂຕນີ້ນີ້ ໄປເມືອໃສ່ແພງ. ເອົ້າ ເມືອເຮີ້ຍ. ເບິ່ງທາງພຸ້ນ ຝົນຕົກ ຝົນແຮງໜຶ່ງ. ເອີ ແລ້ວ ບໍ່ມີເພິ່ນເດ້. ແພງນອນຢູ່ນີ້ນີ້. ບໍ່ມີ ດຽວມັນຫັ້ນ ໄຖນາເດ້ ໄຖນາ ເນາະ. ເຝົ້າເຮືອນ ບໍ່ໃຊ່ໄຖນາ. ແຕ່ວ່າແລ້ວແລ້ວມື້ນີ້ ເພິ່ນໄປນັ້ນຊື້ເອົາຂຶ້ນກ້າ ມື້ອື່ນກໍໄປນຳກັນຫັ້ນແຫຼະ. ໄປບ້ານກ້າບໍ່? ນັ້ນໆ ໄປເອົາຂຶ້ນນັ້ນເດ້ ເຂົາປູກ ເພິ່ນແຊ່ ລົກໆຫັ້ນ. ບໍ່ ເອົາຂຶ້ນເປັນກະສອບເດ້. ໂອ້ ຈະເອົາຂຶ້ນ ລົກໆໆ ຂຶ້ນເປັນກະສອບ. ໂດຍ ອໍ ມີແຕ່ມື້ອື່ນກໍໄປນຳກັນ ມື້ອື່ນ ໄປກັນນອນ. ແກ້ໄຂຊອງໃຫ້ເພິ່ນ ແຕ່ວ່າ ໄດ້ແລ້ວບໍ່? ມັນຂຶ້ນຢູ່ຫຼຽນ ແຕ່ວ່າຍັງບໍ່ທັນພິນ ບໍ່ທັນມາ ຂໍພິນບໍ່ໄດ້ເດ້. ບໍ່ໄດ້ ຄັ້ງສຸດທ້າຍແລ້ວບໍ່? ຄັ້ງສຸດທ້າຍແລ້ວນີ້ ແຕ່ວ່າຂໍຍັງບໍ່ທັນໄດ້. ເບິ່ງເດືອນນີ້ ໝົດເດືອນນີ້ກ່ອນ. ໝົດເດືອນນີ້ມີແຕ່ຢືນຢັນຕົວຕົນເລີຍ. ນັ້ນແຫຼະ ຄັນວ່າມັນບໍ່ໄດ້ແລ້ວກະ ຈົນໃຫ້ເຂົາ ເຮົາຕ້ອງຂໍ ແມ່ນຫຍັງ? ບັດເອື້ອຍອັນນັ້ນເດ້ ເອື້ອຍນິດບໍ່? ໃຊ່ ເອື້ອຍນິດບໍ່ ຫຼືເອື້ອຍໜູນາ? ເອື້ອຍນິດບໍ່ ຕົວສອງອັນນັ້ນ ໜູນາ ເປັນຈັ່ງໃດອີກຂອງເພິ່ນ? ເພິ່ນກໍຄືກັນນັ້ນແຫຼະ ຄືກັນ. ບໍ່ ດຽວນີ້ມັນຕ້ອງຢືນຢັນກ່ອນນະ ມັນໃຊ້ ແຕ່ມັນລໍ 3 ເດືອນເດ້ແມ່ນບໍ່? ເອີໆ 3 ເດືອນພິນບໍ່ມາ ປິດສ້າງລາຍໄດ້ດຽວນີ້ ປິດສ້າງລາຍໄດ້. ນະ ແຕ່ວ່າບັດນີ້ພິນມັນບໍ່ມາ ລາວເຮົານີ້. ອໍ ຈົນເມື່ອຍ ເມື່ອຍມາຍາກເດ້. ເອີ ຄືບ່າວນົງນີ້ມາເຖິງເນາະ ບ່າວນົງ ມາກອກນຳຫຼັງບໍ່? ກອກຮຽບຮ້ອຍໝົດ. ໂອ້ ເອົາໂທດໄປສັກໃໝ່ບໍ່? ເປັນໄຕ ມານຳຫຼັງ. ເອີ ບ່າວນົງກອກໝົດຮຽບຮ້ອຍນະ ກອກຮຽບຮ້ອຍແລ້ວ ບັດນີ້ມັນມານຳຫຼັງ ເພິ່ນແຊັດມາແລ້ວ ກອກມື້ນີ້ ມື້ອື່ນເພິ່ນແຊັດມາ ເພິ່ນວ່າມາເອົາເດີ ເພິ່ນວ່າ ເພິ່ນວ່າມາເອົາເດີ ເພິ່ນວ່າ ພິນ ເສຍຊິໄດ້ມັນແລ້ວເດ້ ເນາະ. ເອີ ຢືນຢັນຕົວຕົນແຫຼະ ເອົາ ຂອງຂ້ອຍກໍຄືກັນ ຂອງຂ້ອຍຫັ້ນ ເອົາເງິນຊື້ຊີ້ນໝູເດ້ ເຮັດ ພິນອັນນັ້ນບໍ່ມາ. ຂອງຂ້ອຍກໍຄືກັນ ແບບຂ້ອຍກັບເຈົ້າ ອັນນັ້ນພິນຈະເປີດສ້າງລາຍໄດ້ຂອງເຈົ້າກ່ອນເນາະ ແມ່ນບໍ່? ແມ່ນ ຂອງເຈົ້າໄດ້ກ່ອນ. ບໍ່ ໂຕເກົ່າໄດ້ກ່ອນ. ໂຕເກົ່າ ໂຕສອງເກົ່າ ສອງບ່າວຊາຍແທ້ວະ. ແມ່ນ ສອງບ່າວຊາຍໃຊ້ດຽວນີ້ພີ່ນ້ອງ ໄດ້ກ່ອນຕອນນັ້ນ ໄດ້ກ່ອນ ໄດ້ເງິນແລ້ວ. ບ່າວໂກ້ໄດ້ນຳຫຼັງ. ໂດຍ ພໍດີເຮັດຈັ່ງໃດກໍເພາະວ່າຊ່ອງໂຕນັ້ນມັນ ບ່າວໂກ້ສ້າງມາແຕ່ປີ 2018 19 ຕອນຢູ່ສວນທຸລຽນພຸ້ນແຫຼະ ຢູ່ຫັ້ນ ໂຄວິດເນາະ. ຊ່ວງໂຄວິດ ຊ່ວງໂຄວິດ ເຮັດແລ້ວ ຊ່ອງຕອນນີ້ນີ້ ນັ້ນເດ້ ເຈົ້າໂປ້ມຂຶ້ນເດ້ຢູ່ຫັ້ນ ເຫັນບໍ່? ໄດ້ບໍ່? ໄດ້ຫຍັງຄືແຫວກຢູ່ຫັ້ນ ບໍ່ໄດ້ເດ້. ແລ້ວເມືອໃສ? ກະປື ກະປື. ໂອ້ ໄປສູບຢູ່ຫວຽດນີ້ ຮ້ານຫວຽດຫັ້ນ. ບໍ່ ຮ້ານນີ້ກໍໄດ້ນີ້ ນຳເຈົ້າກໍໄດ້. ເອົາມາສູບຕິ ພຸ້ນ ທາງພຸ້ນ ຕົກຢູ່ທາງນັ້ນ ທາງນີ້ບໍ່ຍັງເນາະ. ບໍ່ ທາງນີ້ຍັງບໍ່ທັນໄດ້ຕົກທາງນີ້ ແຕ່ວ່າທາງພຸ້ນຫັ້ນ ໂທຫາບ່າວຝົນມື້ກີ້ນີ້ ຕົກ ບ່າວຝົນລືມໄມ້ ລືມໄມ້ ເອີ ລືມໄມ້ຢູ່ບ້ານຫັ້ນແຫຼະ. ອໍ ກໍເລີຍໄປພຸ້ນບໍ່? ຢູ່ເຮືອນຂ້ອຍນະ ຕ້ອງເພິ່ນມາສົ່ງອັນນັ້ນ. ທາງໜ້າໄດ້ບໍ່ທາງໜ້າ? ໂອ້ ມັນແວບໝົດສອງເນາະ ມັນຢາງມັນອ່ອນແຮງ ບໍ່ເລາະດອກບັດນີ້ ຢາງອ່ອນ ລຸ້ນເຈົ້າໄດ້ໜ້ອຍເນາະ ແມ່ນບໍ່? ບໍ່ໄດ້ ຮະ? ບໍ່ ກ່ອນອີກ ກ່ອນບໍ່? ດຳແດງເດ້ ກ່ອນເດີເວີຍ. ກ່ອນເຈົ້າບໍ່? ເອີ ກ່ອນນະເວີຍ. ບໍ່ ຈະເບິ່ງອັນນີ້ມັນກະຕ່າງ. ໝໍນີ້ອອກນຳຫຼັງບໍ່? ນີ້ປີ 2022 ຂອງເຈົ້າ 24 ບໍ່? ເອີ 23 23 23 24 ນີ້ແຫຼະ ປະມານນັ້ນ. ຂ້ອຍຫັ້ນ 22 25 ມັນຊິມີອັນນັ້ນຢູ່ນີ້ ລົດນ້ອງສາລີເດ້. ອໍ ແລ້ວກໍມີຫຍັງຂຶ້ນມາ ສາກຢູ່ນີ້ 25 ອີຫຍັງ? ສາກໂທລະສັບ ມີຊັ້ນບໍ່? ເອີ ບໍ່ ຂອງເພິ່ນ 25 ເດ້. ເອີ ຄັກແທ້ ມີແນວສາກພ້ອມ. ຂ້ອຍ 22 ເບິ່ງໝຸ່ນແດ່ນະ. ແປກ ນີ້ກະຈັກເດືອນຊື້ ເບິ່ງເດີ ແຕ່ເດືອນຫຍັງ ຂ້ອຍລືມ. ເຈົ້າລະກ່ອນ ຂ້ອຍບໍ່? ຂ້ອຍ ເຈົ້າແຫຼະ ຂ້ອຍລະກ່ອນ. ເດືອນຫຍັງ? ຂ້ອຍເດືອນ 1 ພໍດີເລີຍ ປະມານເດືອນ 2 ນີ້ເນາະ. ບໍ່ລະ ໜ້າຈະຮອດບໍ່ເດືອນ 3 ເດືອນ 3 ເນາະ. ເຈົ້າໄລຍະຝົນຕົກນະ ເດືອນ 3 4 ເດືອນ 5 ເດືອນ 6 ນີ້ເນາະ. ເດືອນ 3 ເດືອນ 4 ຊິເຂົ້າເດືອນອັນນັ້ນນະ ຝົນຕົກເດ້ໄລຍະນະ. ເດືອນ 6 ນີ້ແຫຼະ. ແມ່ນ ຫຼັງເດືອນ 6 ວິດປີໃໝ່. ແມ່ນບໍ່? ເດືອນ 6 ແມ່ນເດ້ ພໍດີປີໜຶ່ງເນາະ. ຂໍໃຫ້ພໍດີປີປາຍເດ້. ດີປີໜຶ່ງເດ້. ກ້ອງກັບລົດ ຂ້ອຍຊື້ກ້ອງກ່ອນ. ຊື້ກ້ອງ ຊື້ກ້ອງຫັ້ນ ເດືອນ 12 ວັນທີ 1 ວັນທີ 1 ເດືອນ 1 ບໍ? ແບບວ່າປີໃໝ່ຫັ້ນນະ ປີໃໝ່ສາກົນເຮົາຫັ້ນນະ. ປີໃໝ່ສາກົນນະ. ແມ່ນ ປີໃໝ່. ໂອ້ ເບື້ອງນັ້ນເປັນກຳແພງເລີຍເນາະ. ກຳແພງ ນີ້ກຳແພງໝົດຫັ້ນນະ. ອັນນີ້ກໍ ໄອ້ຕະເຄາະມັນຫັ້ນແຫຼະໂຕນີ້. ທະມິນຄິດວ່າຊິຊວນພຸ້ນແຫຼະ ໄປສວນພຸ້ນແຫຼະ. ສວນທຸລຽນບໍ່? ແມ່ນ ໄປຫາ ເຮົາໄປນັ່ງກິນຢູ່ຫັ້ນ. ແຕ່ວ່າເຮົາຢາກ ຄືບໍ່ກົວກໍບໍ່ແມ່ນຫຍັງດອກພີ່ນ້ອງເນາະ ກໍຢາກໃຫ້ທີມງານເຮົາໄດ້ກິນໝົດຫັ້ນນະ. ໄປສວນ ຖ້າຄືເຮົາ ຖ້າເຮົາຊິເອົາມາຈັ່ງຊີ້ ເຮົາກໍເກງໃຈລາວຫັ້ນນະ. ແມ່ນ ເກງໃຈ ເກງໃຈທັງປ້າທັງລຸງຄືກັນ ແຕ່ຄວາມຈິງມັນແລ້ວກະ ລາວຢາກໃຫ້ບ່າວໂກ້ນີ້ໄປນອນຢູ່ສວນ. ໄປນອນເຝົ້າ ເຮົາກໍບໍ່ຢາກນອນຜູ້ດຽວອີກ. ນອນເຝົ້າ ເພາະວ່າເຮົາເຄີຍນອນຢູ່ຫັ້ນ ເຮົາຜ່ານມາຈຸດນັ້ນ. ແຕ່ວ່າຕອນນັ້ນ ກໍເປັນຢູທູບເບີເດ້. ຕອນນັ້ນເວົ້າຄວາມຈິງເລີຍ ຕອນນັ້ນ ອັນ ຢ້ານບໍ່ຕາຍກໍບໍ່ໄດ້ຢ້ານນະຕອນນັ້ນນະ. ຢູ່ຜູ້ດຽວເນາະ. ຢູ່ຜູ້ດຽວ ຄືເຮົາເບິ່ງເຮືອນກໍ່ ແລ້ວກໍສອງຊັ້ນຫັ້ນ. ສ່ຳນີ້ນີ້ເລາະເກັບທຸລຽນ ສ່ຳ 5 ໂມງ 6 ໂມງ ເລາະເກັບທຸລຽນ ເລາະເບິດ ໄປເຂົ້າໃນ ເອົາທຸລຽນເຂົ້າໃນເຮືອນນະ. ເຂົ້າໃນເຮືອນແລ້ວ ອັດເບິດປະຕູປະຕ່າງ ພຸ້ນ ຂຶ້ນເທິງເຮືອນ ຫຼິ້ນໂທລະສັບຢູ່ເທິງນະ ບາງທີກະຟັງເພງຢູ່ເທິງ. ຄ່ຳມາຫິວເຂົ້າ ຫິວເຂົ້າກໍລົງມາ ລົງມາກິນທຸລຽນກັບເຂົ້າ ສ່ຳນັ້ນ. ແລ້ວກະຕອນເດິກກະຫິວເຂົ້າກໍລົງມາກິນທຸລຽນ. ກິນແຕ່ທຸລຽນບໍ່? ແມ່ນ ກິນທຸລຽນ ບາງທີກໍມີເຫຼົ້າປະ ແຕ່ເຮົາບໍ່ໄດ້ໜຶ້ງເຂົ້າຫັ້ນນະ ມີຢູ່ໂຕເຂົ້າຫັ້ນ ບາງທີຫັ້ນເຮົາໜຶ້ງມີແຕ່ຄາບເຊົ້າ. ຄົນດຽວເຮົາກໍເຫຼືອເຟືອແຫຼະ ກໍຄືຕອນເຊົ້າເນາະ ຕອນເຊົ້າປະມານ 5 ໂມງ ເຮົາລຸກໄປເກັບທຸລຽນ ລຸກເກັບທຸລຽນແລ້ວກໍມາເຮືອນ ມາເຮືອນແລ້ວສ່ຳ 8 9 ໂມງ ຫຼືວ່າ 8 9 ໂມງ ເຮົາໃສ່ກະສອບ ຖ້າວ່າລົດວິບາກຊິໃສ່ຄົນກະຕ່າມາເລີຍ. ຈັກປີຢູ່? ເຮົາຢູ່ຫັ້ນບໍ່? ເຮົາຢູ່ຫັ້ນຕັ້ງທຳອິດ ປີທຳອິດກະປີ 2018 19 ຊ່ວງນັ້ນໂຄວິດດອກ. ຍ້າຍໄປຢູ່ຫັ້ນເດ້ ແລ້ວກໍລູກຊາຍລາວແດ່ ຕອນນັ້ນລາວບໍ່ທັນໄດ້ ອັນ ສ້າງຄອບຄົວ ຕອນນັ້ນຫັ້ນ ລາວໄປຢູ່ຫັ້ນກັບຂ້ອຍ ໄປຍາມທຸລຽນ ແລ້ວຫັ້ນລາວສ້າງຄອບຄົວ ແລ້ວກໍໄປຢູ່ຜູ້ດຽວປີໜຶ່ງ ຢູ່ຜູ້ດຽວ ແລ້ວ ເປັນປີບໍ່ຢູ່ຜູ້ດຽວ? ອັນ ໄປຢູ່ຜູ້ດຽວຫັ້ນປີໜຶ່ງ ແລ້ວກະມັນມີຄົນຢູ່ຫ້ວຍຊາຍນີ້ໃກ້ໆ ເພິ່ນໄປຢູ່ນຳຂ້ອຍ ເພິ່ນອ້ວນຫັ້ນເດ້ ເພິ່ນໄປຢູ່ນຳຂ້ອຍປະມານປີໜຶ່ງຄືກັນ ແລ້ວເພິ່ນກະອອກຂ້ອຍອີກ ຢູ່ຜູ້ດຽວອີກແຕ່ນັ້ນ 2 ປີ ບັດນີ້ 21 22 ຢູ່ຫັ້ນ ຢູ່ຫັ້ນພໍດີ 23 ຄົນຢູ່ບ້ານນີ້ມາຢູ່ 23 ປີໜຶ່ງຄືກັນ ເພິ່ນຢູ່ 24 ບໍ່ມີໃຜເລີຍບັດນີ້ 25 ດຽວນີ້ກໍບໍ່ມີໃຜ 26 ດຽວນີ້ບໍ່ມີໃຜບໍ່ນີ້? ບໍ່ມີ. ອ້າວ ປະນັ້ນບໍ່? ປະນັ້ນ. ເຂົາບໍ່ລັກບໍ່? ເຂົາກໍລັກເລີຍ. ຮະ? ເລື່ອງລັກເຂົາກໍລັກຄືກັນ ແຕ່ວ່າເພິ່ນກະ ອຸ້ຍ ໂອ້ ເລີ່ມມາ ອ້າວ ເຂົາບໍ່ລັກບໍ່? ລັກ. ຕອນນີ້ໃດ? ລັກ. ລັກທີ່ແລງໆ ຄ່ຳປຶບ ໃນປີຂ້ອຍຢູ່ຜູ້ດຽວຫັ້ນ 21 ສ່ຳເຈົ້າ ສ່ຳບ່າວມິກ ບ່າວມິກຮູ້ ບ່າວມິກກໍເພິ່ນຮູ້ວ່າຜູ້ໃດ ແຕ່ວ່າທຳອິດເພິ່ນ ທຳອິດຫັ້ນເພິ່ນກະ ເຮົາບໍ່ທັນຮູ້ຈັກເດ້ ກັນກັບບ່າວມິກຫັ້ນນະ ມີແຕ່ຂ້ອຍກັບເຈົ້າຫັ້ນຮູ້ກັນຢູ່ ແຕ່ວ່າບ່າວມິກບ່າວຊາຍບໍ່ທັນຮູ້ຕອນນັ້ນ ກໍຄືບ່າວມິກເນາະ ເພິ່ນເອົາເມຍຢູ່ເກາະລະກາງເນາະ ເພິ່ນຮູ້ວ່າຜູ້ໃດໄປລັກທຸລຽນ ເພິ່ນຮູ້ ເອົ້າ ແນວ ມື້ເພິ່ນມາລັກຄ່ຳຈັ່ງຊີ້ ຄ່ຳແລ້ວບັດນີ້ຫັ້ນ ຂ້ອຍຮູ້ແລ້ວວ່າເຂົາລັກທຸລຽນນີ້ ຂ້ອຍຢາກຈັບໄດ້ຫັ້ນນະ ຂ້ອຍຢາກຮູ້ວ່າຕອນໃດເຂົາລັກ ຕອນຫົວຄ່ຳ ຫຼືວ່າກາງຄືນ ໃນມື້ນັ້ນຫັ້ນ ເຮົາປຶກສາທາງລຸງແລ້ວວ່າ ມື້ນີ້ຊິເອົາທະຫານມາຢູ່ນຳຫັ້ນນະ ມາເຝົ້ານຳ ຄືຕົວເອງ ເພາະວ່າເຂົາເຫັນເດ້ 4 ໂມງແລງຂ້ອຍເມືອແລ້ວ ຂ້ອຍເມືອແຕ່ສວນ ແລ້ວກະມື້ນັ້ນຂ້ອຍກໍເອົາຄົນອື່ນມາຂັບວິບາກເມືອ ເຂົາກໍເຫັນ ໂອ້ ເມືອແລ້ວ ເມືອແລ້ວ ທີ່ຈິງບໍ່ແມ່ນເຮົາ ບໍ່ແມ່ນຂ້ອຍ ຂ້ອຍຢູ່ຫັ້ນ ໂອ້ຍ ຂ້ອຍກໍຢູ່ໃນ ເຮືອນນັ້ນແຫຼະ ຢູ່ໃນເຮືອນເຫັນຢູ່ດອກ ຄົນມາລັກອັນໝາກທຸລຽນມາເກັບກ່ອນຕອນແລງເຫັນ ເຫັນແລ້ວວັນນີ້ ແລ້ວກະມາລັກໝາກນາວອີກ ໝາກນາວເຮົາປູກນີ້ແຫຼະ ມາລັກເອົາ ສ່ອງເບິ່ງແຫຼະ ທາງເທິງເຮືອນ ສ່ອງເບິ່ງ ແບບວ່າຢາກຂຶ້ນນັ້ນແຫຼະ ຢາກຂຶ້ນ ບັດນີ້ຫັ້ນ ຫຼັງຈາກນັ້ນຫັ້ນ ຄ່ຳແລ້ວ ບັດນີ້ຂ້ອຍກະມືດເດ້ ຂ້ອຍກໍໄປຢູ່ສວນທຸລຽນ ຢູ່ກົກໝາກໄມ້ຫັ້ນເລີຍ ກົກໝາກທຸລຽນຫັ້ນ ໄປລີ້ຢູ່ຫັ້ນແຫຼະ ຖືແຕ່ໄມ້ 48 ຫັ້ນແຫຼະ ໄມ້ແປຫັ້ນ ຕອກຕະປູສອດ ຕະປູ 10 ສອດຊ້າຍສອດຂວາ ບັດນີ້ຫຼັງຈາກນັ້ນ ຫົວຄ່ຳເນາະ ມັນຄ່ຳແລ້ວເດ້ ມັນມືດຕຶບແລ້ວ ບັດນີ້ ອັນສອງຄົນເພິ່ນ ແຕ່ຂ້ອຍເຫັນສອງຄົນ ສອງຄົນເພິ່ນກໍມາແລ້ວ ສ່ຳສາວບໍ່ມິກ ແລ້ວກໍສ່ຳເຈົ້ານີ້ແຫຼະ ສ່ຳບໍ່ມິກກັບບໍ່ຊາຍຫັ້ນນະ ສ່ຳນັ້ນ ຜູ້ໜຶ່ງຫັ້ນເນາະ ຕົ້ນທຸລຽນກໍສ່ຳກົກອັນນີ້ຫັ້ນແຫຼະ ໄປເລີຍ ສ່ຳກົກເສົາຕົວນີ້ນີ້ ເສົາໄຟຟ້າເລີຍ ຜູ້ໜຶ່ງກໍຂຶ້ນ ຕອກໆໆ ໄປເຄາະເອົາເດ້ ໂອ້ ເຄາະແລ້ວກໍຕັດເອົາ ທຳອິດກໍສັ່ນນະ ສັ່ນຢ້ານນະ ຕຸກໆໆໆ ໃຈ ໂອ້ ກໍມັນຊິບໍ່ສັ່ນນະ ມັນດົນ ມັນດົນກໍ ໂອ້ຍ ພະຍາຍາມ ເຂົາເກັບດົນເລີຍແມ່ນບໍ່? ແມ່ນ ດົນເລີຍ ເຂົາຂຶ້ນໄປເຄາະເອົາເດ້ ໂອ້ ຂຶ້ນໄປເຄາະຕຸກໆໆ ແລ້ວກໍຕັດລົງມາ ແບບສວນຕົວເອງເລີຍ ແບບຕົວນີ້ ອັນສວນຕົວເອງ ໂອ້ ແລ້ວ ບັດນີ້ຖ່າຍຄລິບຄືນີ້ເນາະ ຄັກເລີຍ ບັດນີ້ແຕ່ນັ້ນເຂົາເຄາະໄປແລ້ວ ມັນດົນນະ ມັນດົນ ຕົວເອງກໍບໍ່ຢ້ານ ບໍ່ຢ້ານ ຕົວເອງກໍຄິດວ່າມາໂລດ ຊິມາໝົດໃດ ກໍຄິດວ່າໄມ້ຂ້ອຍ ໄມ້ 48 ອັນໜຶ່ງ ແລ້ວກໍມີດຢູ່ເໜັບໃສ່ແອວອັນໜຶ່ງ ຄິດວ່າໄລ່ວ່າແກງໃສ່ບີແຂ້ງນະ ໄລ່ວ່າມັນຖືກໃສ່ບີແຂ້ງ ມັນໄປບໍ່ເປັນນະ ໄລ່ ໃນຕອນເຂົາລັກທຸລຽນ ພໍດີດົນເຕີບ ເພິ່ນເລາະຄ້ອນ ຜູ້ໜຶ່ງຫັ້ນຍັງຢູ່ກົກໝາກທຸລຽນສູງເຕີບ ແຕ່ນີ້ຫານັ້ນແຫຼະ ຫາກົກເສົາຕອນນັ້ນເພິ່ນຢູ່ ຜູ້ໜຶ່ງຫັ້ນມາຫາຂ້ອຍ ມາໃສ່ກົກເຈົ້າ ຂ້ອຍຢູ່ໃສ່ກົກມ່ວງ ກົກມະມ່ວງ ເພິ່ນກໍເຍືອງແຫຼະ ຈັ່ງຊີ້ ເຍືອງຈັ່ງຊີ້ ຫ້ວຍ ຕົວເອງກໍບໍ່ຈັກຊິເຮັດເລີຍ ລົງມາສ່ຳເຈົ້າແລ້ວ ສ່ຳຫາເຈົ້ານີ້ ລົງມາປຶບ ໃສ່ ອັນລົງມາພື້ນດິນ ຕົວເອງກໍຊີ້ໜ້າມາ ເຈົ້າບໍ່ມາລັກທຸລຽນຂ້ອຍເມື່ອ ຕົວເອງກໍພໍດີມັນເຫັນນີ້ ມັນເຫັນມັນກໍຕື່ນບັດນີ້ ແນວຕອນນັ້ນຜົມຍາວດອກ ມັນຕື່ນ ມັນຕື່ນ ມັນຕື່ນແລ້ວ ມັນກໍເວົ້າພາສາມັນ ມັນວ່າໜ້າຈະແມ່ນເຈົ້າຂອງສວນນັ້ນແຫຼະມັນນະ ບັດນີ້ ຮ້ອງບັກແຮງ ຮະ ມັນຮ້ອງບັກແຮງ ຮ້ອງແລ້ວເວີຍ ໝໍກໍຢ້ານຕາຍຄືກັນ ຕົວເອງກໍບໍ່ຢ້ານແລ້ວຕອນນະ ເພາະວ່າເປັນຫຍັງບໍ່ຢ້ານ ກໍຄືມັນເລາະດົນນັ້ນເດ້ ໃຈເຮົາອັນຢູ່ກັບໂຕແລ້ວ ຕະກີ້ກໍຫາຍຄືກັນເດ້ ໃຈຕຶກໆໆໆ ບັດແລ້ວ ໃຈມາຢູ່ກັບໂຕ ຫ້ວຍ ໝໍກໍແລ່ນນຳບັດນີ້ ຫ້ວຍ ຕົວເອງກໍແກວ່ງມາແລ້ວເວີຍ ຕອນນີ້ຫາສຳລົດ ບໍ່ຖືກ ຖືກເລີຍ ຖືກໂຕຄາມັນນີ້ ບຶບ ຖືກໂຕຄາມັນນີ້ ແກວ່ງໄປປຶບ ໝໍກໍຮ້ອງຕາຍເລີຍ ເອີຍ ເອີຍ ຮ້ອງໄປເລີຍ ໝໍໜຶ່ງຫັ້ນຍັງຢູ່ເທິງຕົ້ນໄມ້ພຸ້ນ ໂດດລົງເລີຍ ຈັກ ໜ້າຈະໂດດແຫຼະ ໝໍໂດດລົງມາ ປູ້ ລົງ ມັນລົງນະ ໄວໃນ ໝໍໜຶ່ງຫັ້ນແລ່ນ ແລ່ນລອດຮົ້ວ ຕົວເອງກໍວ່າ ມາ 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 ແກວ່ງປຶບ ຖອດມີດອອກມາເລີຍນະ ແລ້ວໃຫ້ມັນສູ້ອັນ ຢູ່ຫັ້ນເລີຍ ໃຜຊິເປັນຫຍັງເປັນຢູ່ຫັ້ນແຫຼະ ແຕ່ວ່າກໍມັນບໍ່ສູ້ອັນໜຶ່ງ ໝໍປາດອັນອີ່ຫຍັງ ປາດທຸລຽນເນາະ ປາດທຸລຽນແລ້ວກໍປາມີດຢູ່ຫັ້ນ ໂອ້ ແລ້ວກໍຖືແຕ່ໄມ້ໄປເຄາະຫັ້ນນະ ແລ້ວກໍໂຄມ ໝໍນັ້ນຍັງຢູ່ເທິງ ຢູ່ເທິງອັນນັ້ນ ກົກທຸລຽນຢູ່ ມີດພວກມັນ ມັນປະ ຖ້າມາ ຖືເລີຍ ສົມມຸດວ່າຄືມັນຊິຊ່ອຍກັນຫັ້ນ ຂ້ອຍແລ້ວບໍ່ໄຫວມັນ ຜູ້ດຽວ ມັນສອງເດ້ ເຮົາຄົນດຽວ ບັດນີ້ແຕ່ນັ້ນ ຫ້ອຍ ກໍແກວ່ງ ໝໍໜຶ່ງ ໝໍໜຶ່ງກໍແລ່ນເນາະ ແລ່ນປຸບ ຫຼອດນ້ຳຈັບ ໄປເລີຍ ຕົວເອງມາ ມາ ຕົວເອງວ່າ ໝໍໜຶ່ງກໍລົງແຕ່ອັນກົກໝາກທຸລຽນ ແລ້ວກໍແລ່ນໄປເບື້ອງໜຶ່ງ ຄາວໜຶ່ງກໍຕົວເອງວ່າ ໂອ້ຍ ຢູ່ໃສຄົນເຮົາ ໂອ້ ອັນໜຶ່ງຂ້ອຍກໍໄລ່ໝໍເດ້ ໄລ່ໝໍຫັ້ນມູບ ຢູ່ໃສຄົນເຮົາ ບໍ່ມີໃຜ ມີແຕ່ເຈົ້າຜູ້ດຽວ ບໍ່ມີໃຜ ຕົວເອງ ເອີຍ ມາຕິເອີຍ ມາຕິເອີຍ ທີ່ຈິງຫັ້ນ ຜູ້ດຽວ ຄົນດຽວ ຄືຊື່ໆ ຄືຊື່ ເອີຍ ມາຕິ ມາຕິ ນີ້ມັນຢູ່ນີ້ ທີ່ຈິງມັນຄົນດຽວຢູ່ຫັ້ນ ພະໂລຢູ່ຫັ້ນ ຖ້າວ່າມັນສູ້ກໍ ຕາຍຊື່ ຕາຍແລ້ວປານນີ້ນີ້ ເຫຼືອແຕ່ຊື່ນັ້ນແຫຼະ ເພາະເຂົາກໍໜ້າຈະ ເຈົ້າຢູ່ນັ້ນ ເຂົາຄິດວ່າຫຼາຍຄົນນີ້ແຫຼະ ແມ່ນ ເຂົາຄິດວ່າຫຼາຍຄົນ ເຂົາຈັ່ງໃດເຂົາຍາມຢູ່ແລ້ວນະ ແມ່ນ ຜູ້ດີ ເຂົາປົບຕາຍແລ້ວ ຜູ້ດີ ທຳອິດຂ້ອຍໄລ່ໝໍນັ້ນໄລ່ບໍ່ທັນ ໝໍໜຶ່ງກໍ ໝໍໂຕລົງຈາກກົກໄມ້ໄປເອົາລົດ ລົດແລ້ວກໍຕິດເມືອ ຕິດເມືອຫັ້ນເດີ ຕິດເມືອບໍ່ພໍຄາວ ເພາະວ່າທຳອິດກໍເວົ້າກັບທະຫານເດ້ ເອົາທະຫານມາ ທະຫານກໍຍ່າງມາບັດນີ້ ຜູ້ດີ ຍ່າງມາຜູ້ດີ ອັນລັບທະຫານນັ້ນຄື ຄວາມລັບທະຫານກໍຄືບໍ່ຢາກໃຫ້ໃຜເຫັນເນາະ ບໍ່ຢາກໃຜເຫັນ ເຫັນລົດມາແລ້ວກໍລີ້ບັດນີ້ ເຫັນລົດຕົວນັ້ນມາແລ້ວເຂົາກໍລີ້ເລີຍ ທະຫານຫັ້ນ ເອີ ລີ້ ເຂົາກໍລີ້ເຂົ້າປ່າ ໝໍນັ້ນກໍຂຶ້ນໄປແລ້ວ ລາວໄດ້ຍິນຢູ່ສຽງຂ້ອຍຫັ້ນ ທະຫານໄດ້ຍິນຢູ່ ແຕ່ວ່າ ເອີຍ ເອີຍ ມັນຢູ່ຫັ້ນເອີຍ ຈັບມັນແດ່ ແຕ່ວ່າ ແຕ່ກໍເຫັນຢູ່ບໍ່ ໄດ້ບໍ່ ທະຫານກັບເຫັນ ທະຫານກໍເຫັນແຫຼະ ແຕ່ລີ້ ຂີ່ກາຍໄປເລີຍຈັ່ງຊີ້ນະ ຂີ່ກາຍ ເຂົາກໍລີ້ເອີຍ ເຂົາກໍຢ້ານແຫຼະ ແລ້ວຜູ້ໜຶ່ງນະ ຜູ້ໜຶ່ງໂຕຂ້ອຍໄລ່ຫັ້ນ ແຕ່ນັ້ນຂ້ອຍກໍບໍ່ຮູ້ດອກວ່າໄປໃສຫັ້ນ ແຕ່ວ່າບ່າວມິກອີກມາເລົ່າ ມາເລົ່າຮອບສອງ ບ່າວມິກມາເລົ່າຂ້ອຍຫັ້ນ ມື້ນັ້ນ ເພິ່ນມາເລົ່າວ່າ ໝໍໂຕເຈົ້າໄລ່ຫັ້ນ ເພິ່ນວ່າ ໝໍໂຕເຈົ້າໄລ່ ມັນນອນຢູ່ແຖວນັ້ນແຫຼະ ມັນໄປໃສບໍ່ໄດ້ ມັນເຈັບ ແມ່ນແທ້ແລ້ວ ຂ້ອຍແກງຖືກໂຕອັນນັ້ນ ໝໍກໍໄປໃສບໍ່ໄດ້ແລ້ວ ໝໍກໍນອນຢູ່ຄັບທີ່ເລີຍ ແນວເປັນປ່າເດ້ ມັນອອກຈາກສວນທຸລຽນ ນອນຢູ່ເລີຍຫວາ? ອອກຈາກສວນທຸລຽນໄປໜ້ອຍໜຶ່ງຫັ້ນ ຂ້ອຍບໍ່ໄລ່ ຂ້ອຍໄລ່ບໍ່ທັນເດ້ ໝໍກໍນອນເດ້ ນອນມູບຢູ່ນີ້ນະ ມູບຢູ່ນີ້ນະ ຖ້າຂ້ອຍເຈີມັນ ໝໍນັ້ນກະ ໂອ້ຍ ໂອ້ຍ ຫັ້ນແຫຼະເນາະ ໂອ້ຍ ໂອ້ຍ ຢູ່ຫັ້ນນະ ໝໍກໍແບບວ່າຢູ່ຫັ້ນເລີຍນະ ຂ້ອຍບໍ່ໄລ່ຫາບໍ່ເຫັນ ບໍ່ແມ່ນຫຍັງດອກ ມັນມືດຕຶບຈັ່ງຊີ້ເດ້ ໝໍກໍໄປລີ້ ໄປລີ້ແລ້ວກໍນອນລົງ ນອນລົງແລ້ວກໍ ແຕ່ນັ້ນກໍ ເຈັບຕິເນາະ ມັນຖືກນັ້ນເນາະ ຖືກຕະປອກຕະປູແມ່ນບໍ່? ເອີ ທະຫານມາບັດນີ້ ທະຫານມາແລ້ວ ເຈົ້າຄືໄລ່ແທ້ ເພິ່ນວ່າ ຄືເຈົ້າຟ້າວ ບໍ່ຟ້າວຈັ່ງໃດ ຂ້ອຍວ່າ ມັນມາຫາຂ້ອຍຢູ່ ກົກໄມ້ ເອີ ກົກອັນ ກົກທຸລຽນແຫຼະ ເອີ ມາຫາແຫຼະ ມາເຍືອງຈັ່ງຊີ້ ເຍືອງຈັ່ງຊີ້ ຫົວເຮົາຊິເຮັດຈັ່ງໃດ ເອີ ມັນຊິເຫັນເຮົາກ່ອນນະ ຄັນມັນເຫັນເຮົາກ່ອນ ມັນກໍໄປເລີຍ ໂດນເລີຍຊັ້ນເນາະ ຫຼັງຈາກນັ້ນເດີ ຫຼັງຈາກນັ້ນ ບັດນີ້ມີແຕ່ວາງແຜນກັນ ວາງແຜນກັນໄວ້ວ່າ ມີແຕ່ວ່າໃຫ້ອ້າຍນ້ອງທະຫານນັ້ນຂຶ້ນໃສ່ຕົ້ນໝາກທຸລຽນ ເພາະວ່າເຂົາມາຫຼາຍເດ້ ຂຶ້ນໃສ່ຕົ້ນທຸລຽນ ຕົວເອງກໍຂຶ້ນຄືກັນ ແລ້ວຈາກນັ້ນຫັ້ນ ຫາກຍັງມາອີກບໍ່? ມາອີກ ບໍ່ຍອມ ຄົນໃໝ່ ໂອ້ ຂ້າງເຮືອນ ຂ້າງສວນ ເບິ່ງຂ້າງສວນ ຫຼັງຈາກນັ້ນເຂົາ ທະຫານນະ ເຂົາກໍລີ້ເນາະ ລີ້ແລ້ວກໍບັດນີ້ຫັ້ນ ຮອດບາງຊ່ວງ ບາງຊ່ວງເຮົາກໍລຸກໄປເບິ່ງແດ່ ຕົວເອງພໍດີ ໝໍນັ້ນກໍບັງເອີນນະ ມັນມາລັກຄູ່ມື້ຫັ້ນແຫຼະ ດົນໆເທື່ອມັນມາລັກ ຫຼືວ່າຄູ່ມື້ຫັ້ນແຫຼະ ຄູ່ມື້ປະມານເຊົ້າໆ 3 ໂມງເຊົ້າ 4 ໂມງ ເຊົ້າ ທະຫານກໍຍັງຢູ່ເທິງ ເອີ ຍັງຢູ່ ມັນຄືແຈ້ງບໍ່? ເອີ ຢູ່ແຈ້ງເລີຍມື້ນັ້ນ ເພາະວ່າຢາກຈັບໃຫ້ມັນໄດ້ເດ້ ຈັບຄົນຂີ້ລັກທຸລຽນໃຫ້ມັນໄດ້ໃນມື້ນັ້ນ ພໍດີ ອັນ ຊ່ຳອັນນັ້ນ ຊ່ຳອ້າຍແດງຫັ້ນແຫຼະ ເອີ ຊ່ຳອ້າຍແດງ ບັດນີ້ເພິ່ນເອົາລູກເພິ່ນມາ ລູກເພິ່ນກໍຊ່ຳລູກເຈົ້ານີ້ແຫຼະ ນ້ອຍ ໆ ບໍ່ ຊ່ຳດວງຕາ ແຕ່ວ່າຜູ້ຊາຍໄດ໋ລະ ໂອ້ ຜູ້ຊາຍ ມື້ນີ້ເພິ່ນມາ ມາແລ້ວບັດນີ້ ພວກຂ້ອຍກໍຢູ່ລຸ່ມ ເຍືອງເລີຍບໍ່? ເຍືອງແລ້ວເວີຍ ໂອ້ ທຳອິດກໍ ຂ້ອຍກໍພໍດີບັງເອີນໄປຮັບຕອນນັ້ນ ໄປຮັບພໍດີ 3 ໂມງເນາະ 3 ໂມງ ຮອດ 4 ໂມງແຫຼະ ເຂົ້າມາທາງເສັ້ນທາງຫັ້ນ ມາເຍືອງເບິ່ງ ເຍືອງ ເພິ່ນໄປກັບລູກເພິ່ນ ແລ້ວກໍມີໝາໂຕໜຶ່ງ ໃນຕອນນັ້ນເພິ່ນໄປ ເພິ່ນໄປເຍືອງໄປແລ້ວບັດນີ້ ຕາມເສັ້ນທາງເນາະ ທາງເຮົາເຂົ້າເນາະ ເອີ ທາງເພິ່ນມາເຍືອງເລາະເກັບໝາກທຸລຽນ ແລ້ວກໍໄດ້ແລ້ວໝາກທຸລຽນປະມານສີ່ຫ້າໜ່ວຍ ເພິ່ນເອົາເຫຼັກລວດເດ້ ເຫຼັກລວດມັດກົດມັນ ໂອ້ ແລ້ວກໍພໍຫ້ອຍສອງຂ້າງເດ້ ຂ້າງໜຶ່ງ ຂ້າງໜຶ່ງ ແລ້ວກໍຫ້ອຍຕຸງເຕງຫັ້ນ ບັດນີ້ຫຼັງຈາກນັ້ນເພິ່ນກໍໃຫ້ລູກເພິ່ນຖື ລູກເພິ່ນເປັນຜູ້ຊາຍເດ້ ລູກເພິ່ນຖືສອງໜ່ວຍ ເພິ່ນກໍເລາະໄປເຍືອງຕໍ່ ເຍືອງແລ້ວກໍມັດ ມັດແລ້ວກໍໃຫ້ລູກຫັ້ນນະ ບັດນີ້ໝາເພິ່ນນັ້ນ ໝາເພິ່ນນັ້ນຍັງໜ້ອຍໜຶ່ງນະ ແຕ່ນີ້ຫາອັນນັ້ນຈະຫັ້ນ ຫາເສົາຫັ້ນ ມັນມີປ່າເດ້ ຕົວເອງກໍມູບເລີຍ ໝາມັນຍິນແລ້ວກິ່ນ ກິ່ນຄົນນັ້ນ ໝາມັນຊິໄປແລ້ວ ໝາມັນຊິໄປຫາພວກຂ້ອຍ ຄະແນ ມັນເອີ້ນໝາມັນ ໝາມັນກັບມາຄືນບັດນີ້ ໝາມັນກັບມາຄືນ ໂອ້ຍ ຄັນໝາມັນມາຫາຂ້ອຍນີ້ ພໍດີເຮົາ ພໍດີໝາມັນເຮົາ ບໍ່ເຫັນມັນຊ້ຳ ອັນພໍດີບັດແນວທະຫານເຕັມສວນແລ້ວ ທະຫານຢູ່ເຕັມສວນແລ້ວ ບັດນີ້ພໍດີນ້າບ່າວຂ້ອຍຫັ້ນໄປເຍືອງຫາໝໍ ຈຶບ ນ້າບ່າວຄ່ອຍໆ ຈອບ ຈອບ ຈອບຍ່າງ ໄຕ່ໂຄມໄປ ໃກ້ໆກັນເລີຍ ເອີ ໄຕ່ກັນເລີຍ ໄຕ່ທາງນີ້ຫາເຈົ້າ ເພິ່ນວ່າ ເຈົ້າມາອີ່ສັງ ນ້າບ່າວຂ້ອຍຖາມເພິ່ນ ໂອ້ຍ ໝໍຕື່ນແລ້ວບາດນີ້ ແລ່ນກໍບໍ່ທັນເລີຍ ໝໍຕື່ນ ບາດນີ້ຕື່ນແລ້ວກໍປົບ ປົບເລີຍ ປົບ ນ້າບ່າວຂ້ອຍວ່າ ເອີ ປະລູກ ປົບ ປົບ ນ້າບ່າວຂ້ອຍວ່າ ຢຸດ ຖ້າບໍ່ຢຸດ ຍິງ ໝໍກໍແລ່ນ ແລ່ນໄປ ບາດນີ້ເຂົາຮຸບໝໍ ຮຸບບໍ່ຖືກ ຈັບບໍ່ຖືກ ຫຼຸດ ຫຼຸດພໍດີໄປແລ່ນໃສ່ອ້າຍອັນນັ້ນ ອ້າຍອັນນັ້ນກໍໃສ່ໄມ້ຕີໂຕເອິກພຸ້ນໂລດ. ແກງໃສ່ໂລດ ປຸບ ໃສ່ເອິກໜຶ່ງ ແຂນ ລົ້ມມາແລ້ວກໍລຸກໄປຕໍ່ ໄປຕໍ່ແລ້ວກໍລອດ. ເຂົາວ່າ ເຮີ້ຍ ຈັບລູກມັນ ຈັບລູກມັນ ພໍດີຈຶ່ງຈັບລູກມັນ. ອໍ ລູກຢູ່ຫັ້ນ ຖິ້ມລູກ. ບໍ່ແລ່ນບໍ່ລູກອະ? ລູກກໍແລ່ນ ກໍແລ່ນຈັ່ງໃດຊິເປັນເນາະ ຢູ່ໃນ ນ້ອຍໆ ສ່ຳລູກເຈົ້າຊິແລ່ນທາງໃດໄດ້ ຄົນບັກຫຼາຍຄົນນີ້. ທະຫານພໍດີອຸ້ມລູກເພິ່ນຫັ້ນ ເພິ່ນກໍແລ່ນໄປທາງໝ່ອງອອກ ທາງສວນຊວນຫັ້ນ. ທາງສວນ ໄຫ້ວາກໆເລີຍລູກອະ ລູກກໍໄຫ້. ບັດນີ້ແຕ່ນັ້ນຈັບລູກມາແລ້ວ ໄປບອກເມຍ ໄປບອກເມຍ ໄປບອກເມຍກັບພໍ່ເຖົ້າແມ່ເຖົ້າຫັ້ນວ່າ ໄປເອົາລູກເຈົ້າແດ່ ເຂົາຈັບຢູ່ສວນທຸລຽນວ່າຊັ້ນ ເພິ່ນບອກຫັ້ນ. ໂອ້ ແຕ່ນັ້ນ ແຕ່ນີ້ຫາ ນີ້ນະ ນີ້ຫາສີເຫຼືອງພຸ້ນເລີຍນີ້. ບໍ່ແມ່ນສີຟ້າ ສີຫຍັງຫັ້ນ ກຳແພງຫັ້ນ. ສີຂຽວ. ໂອ້ ແມ່ກັບອັນ ແມ່ກັບພໍ່ເພິ່ນແລ່ນມາຮ້ອງ ໂອ້ຍ ຢ່າເຮັດລູກເດີ ຢ່າເຮັດລູກເດີ. ເອົ້າ ສວນໆ ເສັດເຂົ້າມາ ແລ່ນມາເດ້ ແລ່ນມາ ຢ້ານເດ້ ຢ້ານເຮົາເຮັດລູກເພິ່ນເດ້ ແນວທະຫານເນາະ. ມາແຕ່ນັ້ນ ກໍເບິ່ງ ເບິ່ງປຸບ ເອົ້າ ຄົນຊົນສວນ. ແນວຮູ້ແລ້ວ ໂອ້ ຢູ່ຊົນສວນນີ້ດອກລາວນີ້ ຕົວເອງກໍບໍ່ກ້າຊົນໜ້າເພິ່ນເດ້. ຊົນໜ້າພໍ່ເຖົ້າຫັ້ນນະ ເພາະວ່າເພິ່ນມາຫາຂ້ອຍເລື້ອຍໆ ມາຫາວ່າ ຂ້ອຍຖາມວ່າ ເຈົ້າຮູ້ບໍ່ ໃຜລັກສວນ ອັນ ໝາກທຸລຽນ? ຕົວເອງພະນະ ຫັ້ນ ຄົນຂ້າງເຮືອນຂ້ອຍຫັ້ນ ທີ່ແທ້ລູກມັນເອງ. ໂອ້ ເພິ່ນກໍບອກເນາະ. ເພິ່ນກໍບອກຄືກັນ. ບໍ່ ທີ່ແທ້ລູກເພິ່ນເອງ ເພິ່ນກໍວ່າຄືເຮືອນເຈົ້າເນາະ. ເຈົ້າກໍບອກຫັ້ນ ຫຼັງນັ້ນ ຫຼັງນັ້ນຫັ້ນ. ທີ່ແທ້ເຮືອນເພິ່ນເອງຫັ້ນນະ ໂຕລັກ. ພໍດີໄປ ບັດນີ້ຈັບໄດ້ໃນມື້ນັ້ນຫັ້ນ ເພິ່ນກັບຂ້ອຍບໍ່ສູ້ໜ້າກັນເລີຍ. ຫຼຽວກັນບໍ່ຕິດເລີຍນະ. ເອົ້າ ຫຼຽວຈັ່ງໃດຊິຕິດເນາະ. ເພິ່ນກໍບອກ ເພິ່ນເວົ້າເອງເນາະ. ເພິ່ນເວົ້າແນວນັ້ນນະ ວ່າຄົນຂ້າງໆເຮືອນ. ບັດນີ້ເຮົາຈັບໄດ້ ບັດນີ້ຈັບໄດ້ ເປັນລູກເພິ່ນ. ໂອ້ ບໍ່ຈັກຊິເຮັດເລີຍພີ່ນ້ອງເອີຍ. ບັດພວກນັ້ນເດ້ ພວກໂຕເຈົ້າແກງບໍ່ໄດ້ເສຍບໍ່? ໂຕນັ້ນຫັ້ນໜີໄດ້ ບໍ່ເຫັນເລີຍ. ບໍ່ຮູ້ເລີຍ. ແຕ່ກໍຮູ້ຢູ່ບ້ານເທິງ. ຮູ້ແຕ່ວ່າຢູ່ບ້ານເທິງ ແຕ່ວ່າຈັບບໍ່ໄດ້. ຈັບບໍ່ໄດ້ເນາະ. ຈັບບໍ່ໄດ້ ແຕ່ວ່າໝໍໂທຈັບໄດ້. ມັນ ຈັບໄດ້ ເສຍ ພໍດີດຳເນີນຄະດີບໍ່ໃຫ້ເພິ່ນ. ເສຍ ແລ້ວວັນນີ້ຫັ້ນປະເພິ່ນຢູ່ຫັ້ນແຫຼະ ເອົາລູກເພິ່ນ ເອົາລູກເພິ່ນແລ້ວປະຢູ່ຫັ້ນ. ແຕ່ພໍ່ຍັງຢູ່ເຮືອນບໍ່ກ້າມາ ຖິ້ມເລີຍລູກຢູ່ຫັ້ນ. ຖິ້ມປະລູກຢູ່ຫັ້ນ ແລ້ວກໍມີແຕ່ເມຍເພິ່ນກັບອັນນັ້ນແມ່ເຖົ້າເພິ່ນນະ ມາເບິ່ງລູກ. ຫຼັງຈາກນັ້ນມີແຕ່ວ່າເອີ້ນເຈົ້າໜ້າທີ່ດຳເນີນຄະດີ ເອົາເພິ່ນໄປ ເອົາຜົວເພິ່ນໄປຫັ້ນນະ. ໂຕຫົວແລງເດ້ ເຂົາວ່າ ຫົວແລງເພິ່ນມາລັກອັນໝາກນາວກັບໝາກທຸລຽນເພິ່ນນັ້ນແຫຼະ. ບັດນີ້ຊ່ວຍເພິ່ນ ຊ່ວຍເພິ່ນເດ້. ຊ່ວຍເພິ່ນ ພໍດີໄປຈັບເພິ່ນໄດ້ ໄດ້ແລ້ວກໍໄໝເພິ່ນເທົ່າໃດ 5 ລ້ານບໍ່? 5 ລ້ານ. ໃຫ້ເພິ່ນຢູ່ປະມານທິດໜຶ່ງ. ໂອ້ ຄຸກຫວາ? ເຮົາກໍບໍ່ຈັກຊິເຮັດ ເພາະວ່າຢູ່ໃນບ້ານນັ້ນ ຢູ່ໃນບ້ານຄືທັງລຸງເຮົານີ້ກໍຮັກແພງເບິດ. ໃນບ້ານເກາະ ບ້ານເກາະຫົວພູ ບ້ານເກາະລະກາງ ຮັກແພງກັນໝົດນະ. ບໍ່ຕິຫັ້ນແຫຼະ. ຮັກແພງ ແຕ່ວ່າເຂົາໄປລັກເດ້. ເຂົາໄປລັກ ແລ້ວບັດນີ້ຫັ້ນ ລຸງກໍວ່າມີແຕ່ວ່າປ່ອຍ ເອົາສ່ຳທິດໜຶ່ງສອງທິດ ເອົາເພິ່ນຢູ່ອັນນັ້ນ ຄຸມຂັງ. ໃຫ້ເພິ່ນນັ້ນຢູ່ຊື່ເນາະ. ຢູ່ ແລ້ວກໍປ່ອຍເພິ່ນຄືນ ປ່ອຍເພິ່ນຄືນ ແລ້ວກໍ ແຕ່ດຽວນີ້ມັນກໍຊິລັກຫັ້ນແຫຼະ. ກໍລັກຫັ້ນແຫຼະ ເລື່ອງລັກ ແລ້ວບໍ່ມີໃຜຢູ່ແມ່ນບໍ່? ເລື່ອງລັກກໍລັກ ແຕ່ເຮົາກໍ ດຽວນີ້ເນາະ ເຮົາມາເຮັດຢູທູບ ເຮົາກໍບໍ່ຢາກສ່ຽງເລີຍ. ສ່ຽງໄປນີ້ ບໍ່ສ່ຽງແຫຼະ. ສ່ຽງຕາຍ ຕາຍແລ້ວແຫຼະເຈົ້າ. ຕອນນັ້ນນະ ໂອ້ຍ ຄືວ່າແຫຼະ ກັນຮຽບຮ້ອຍແມ່ນບໍ່? ຮຽບຮ້ອຍແລ້ວ ສອງເຮັດກັນຕາຍຈ້ະ ຕາຍແລ້ວເອີຍ. ຕາຍນຳໝາກທຸລຽນ. ບໍ່ຄຸ້ມດອກ ບໍ່ຄຸ້ມຄ່າ. ຄືດຽວນີ້ເພິ່ນຢາກໃຫ້ຂ້ອຍໄປນອນຢູ່ຫັ້ນ ເພາະວ່າໄປນອນສອງຄົນນອນໄດ້. ເຮົາຢາກນອນຢູ່ສອງຄົນ ໃຫ້ຄົນດຽວເຊົາເດ້. ກໍຄືຕອນນອນຫັ້ນ ພຸ້ນໄດ້ 3 ໂມງ 4 ໂມງພຸ້ນໄດ້ນອນເດ້ ຢ້ານເລີເດ້. ຊີວິດ ຢ້ານຫາອຳ ມັນຜີອຳບໍ່? ຊີວິດຄົນເຮົານີ້ເກີດມາຊາດດຽວເດ້. ທາງໄທກໍເອີ້ນນະ ໂຕຜີອຳ. ຈັກເດ້ ນອນແບບ ນອນໄຫຼ ນອນ ນອນໄຫຼນອນຫຍັງນີ້ແຫຼະ. ປະມານນັ້ນແຫຼະພີ່ນ້ອງ. ນອນບໍ່ຕື່ນ ນອນບໍ່ຕື່ນ ແລ້ວກໍເສຍໄປເລີຍນະ. ເຮົາກໍຢ້ານຕອນນັ້ນ ເຮົາກໍບາງທີກໍບໍ່ໄດ້ນອນ 3 ໂມງຈຶ່ງນອນ 4 ໂມງຈຶ່ງນອນ. ແຕ່ວ່າຕອນເຊົ້າລາວໂທມາເດ້ ລຸງລາວໂທມາ ລຸກແລ້ວບໍ່? ຄູ່ເຊົ້າ ຄູ່ເຊົ້າ. ແມ່ນ ເປັນຫຍັງລາວໂທ ໜຶ່ງ ລາວເຊັກຄວາມປອດໄພ. ລາວເຊັກວ່າຢ້ານເຮົາເປັນນັ້ນເປັນນີ້ໄປຫັ້ນນະ. ຜູ້ດຽວເວີຍ ຜູ້ດຽວ ກໍປະມານນັ້ນແຫຼະພີ່ນ້ອງເອີຍ. ໂດຍ ກໍເລົ່າອັນປະຫວັດ ຕອນເບົາໂກຢູ່ ອັນເລົ່າປະຫວັດຄວາມເປັນມາທີ່ເບົາໂກຢູ່ສວນທຸລຽນເນາະພີ່ນ້ອງເນາະ. ລວມທັງໝົດກໍ 3-4 ປີເນາະ 3 ປີ. 3-4 ປີແລ້ວ. ເອີ ຢູ່ຫັ້ນ ຢູ່ຫັ້ນ ກະຫຼັງຈາກນັ້ນຈຶ່ງມາເຮັດຢູທູບ ມາຮອດປັດຈຸບັນນີ້ ພີ່ນ້ອງເນາະ. ເອົາ ກະບໍ່ມີຫຍັງເດີພີ່ນ້ອງເດີ. ໂດຍ ຈັ່ງໃດກະຂອບໃຈທາງເບົາໂກ້ແຫຼະ ມື້ນີ້ກະເຈົ້າເປັນຜູ້ທີສອງຈະໄດ້ກິນທຸລຽນ. ໂດຍ ທີມງານໄດ໋ ແລ້ວກໍ ໂດຍ ຕໍ່ໄປຖ້າເບິ່ງພີ່ນ້ອງ ເອົາວ່າຊິເປັນຜູ້ໃດ ຊິເປັນ ຂອບໃຈຫຼາຍແຫຼະ ນ້ອງເດີມ ຊິເປັນອັນບ່າວຈິດ ບ່າວຕູນ. ໂດຍ ແຕ່ວ່າບ່າວຕູນໄດ້ແລ້ວມື້ນັ້ນ. ເອົາ ທ້າຍນີ້ກໍບ່າວໂກ້ຊິຂໍຕົວລາໄປກ່ອນເດີພີ່ນ້ອງນະ ຄ່ຳມືດຕື້ໆແລ້ວພີ່ນ້ອງເນາະ. ທ້າຍນີ້ກໍບໍ່ມີຫຍັງມາກມາຍເນາະພີ່ນ້ອງເນາະ. ໂດຍ ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີພີ່ນ້ອງເອີຍ ແລ້ວເຈີກັນ ໂດຍ ອີພີໜ້າເດີພີ່ນ້ອງເດີ ບາຍບາຍ. ໂດຍ.